ວິທີລົບໂປຣແກຣມທີ່ຕິດຕັ້ງຢູ່ PC ແລະ ໂນ້ດບຸກແບບຖືກຕ້ອງ, ຄລິບນີ້ມີຄຳຕອບເດີ. 2 seconds later. ຖ້າເຮົາກົດ delete ໂປຣແກຣມຢູ່ໜ້າເດັສທັອບ ແລ້ວມັນຈະຫາຍໄປຫຼືບໍ່? ຄຳຕອບຄື ຕ້ອງບອກໃຫ້ຮູ້ກ່ອນວ່າໂປຣແກຣມທີ່ສະແດງຢູ່ໜ້າເດັສທັອບ ເຮົາເອີ້ນວ່າ ຊອດຄັດ ຈະບໍ່ແມ່ນໂປຣແກຣມແທ້ໆ, ມັນເປັນພຽງທາງເຂົ້າທີ່ສະແດງຢູ່ໜ້າຈໍຫຼັກ ເພື່ອເຂົ້າໄປຍັງໂປຣແກຣມອີກເທື່ອໜຶ່ງ. ດັ່ງນັ້ນ ຖ້າເຮົາລົບຊອດຄັດໄປ, ໂປຣແກຣມນັ້ນກໍຈະຢູ່ໃນເຄື່ອງຄືເກົ່າ. ການທີ່ເຮົາລົບໂປຣແກຣມທີ່ເຮົາບໍ່ໄດ້ໃຊ້ໃນຄອມພິວເຕີກໍຈະມີຜົນດີຕໍ່ເຄື່ອງຂອງເຮົາ, ເພາະການທີ່ເຮົາມີໂປຣແກຣມທີ່ເຮົາບໍ່ໄດ້ໃຊ້ງານໃນເຄື່ອງ ຈະເຮັດໃຫ້ກິນພື້ນທີ່ໃນເຄື່ອງ ແລະ ມີສ່ວນເຮັດໃຫ້ຄອມຊ້າ, ຄອມອືດນຳ. Later. ໃຫ້ເຮົາກົດໄປທີ່ປຸ່ມວິນໂດ ຫຼື ແວ່ນຂະຫຍາຍ, ເສີດກ່ອນເລີຍ, ແລ້ວພິມຄຳວ່າ ຄອນໂທຣພາແນວ. ໂອເຄ. ເມື່ອເຂົ້າມາໃນຄອນໂທຣພາແນວແລ້ວ, ໃຫ້ເພື່ອນໆມາປັບມຸມມອງບ່ອນ ວິວບາຍ ໃຫ້ເປັນຫົວຂໍ້ທີໜຶ່ງ ແຄດໂກຣີ. ຈາກນັ້ນໃຫ້ເພື່ອນໆມາສັງເກດທີ່ເມນູສຸດທ້າຍ ໂປຣແກຣມ ແລ້ວໃຫ້ກົດທີ່ Uninstall a program ກົດຕົວນ້ອຍໆນີ້ເລີຍ. ນີ້ກໍຈະເປັນໜ້າ Uninstall or Change a Program ເຊິ່ງມັນຈະສະແດງໂປຣແກຣມຕ່າງໆໃນເຄື່ອງຄອມພິວເຕີຂອງເຮົາ. ເຮົາສາມາດຖອນການຕິດຕັ້ງ ຫຼື ລົບໂປຣແກຣມອອກຈາກຄອມພິວເຕີໄດ້ ໂດຍການຄລິກເລືອກໄປທີ່ໂປຣແກຣມ ແລ້ວດັບເບິນຄລິກເມົາສ໌ຊ້າຍ. ຈະມີປອບອັບຖາມວ່າແນ່ໃຈບໍ່ທີ່ຈະລົບໂປຣແກຣມນີ້? ເຮົາກົດຖັດໄປເລື້ອຍໆເລີຍ. ກົດລົບອອກເລີຍ. ຈະສັງເກດເຫັນວ່າໂປຣແກຣມທີ່ເຮົາລົບໄປຈະຫາຍໄປຈາກໜ້ານີ້ແລ້ວ, ສະແດງວ່າໂປຣແກຣມນັ້ນຖືກລົບອອກຈາກຄອມພິວເຕີຂອງເຮົາແລ້ວ ແລະ ຂໍ້ມູນທັງໝົດຂອງໂປຣແກຣມກໍຈະຖືກລົບໄປຕາມນຳ. ເພື່ອນໆກໍສາມາດນຳວິທີນີ້ໄປລົບໂປຣແກຣມທີ່ບໍ່ໄດ້ໃຊ້ໃນເຄື່ອງຂອງທ່ານໄດ້. One eternity later. ສົມມຸດວ່າເຮົາຈະລົບໂປຣແກຣມນີ້, ກົດດັບເບິນຄລິກ.